ສະບາຍດີໝົດສູ່ຄູ່ສູ່ຄົນອີກເນາະ, ສະບາຍດີໝົດທຸກທ່ານທີ່ວ່າ ໃນການ ອັນນີ້ກໍເປັນພະຍາດທີຫົກທີເຈັດແລ້ວເນາະ ສຳລັບການປິ່ນປົວຝີໝາກມ່ວງເນາະພີ່ນ້ອງ. ກະສຳລັບມື້ນີ້ແມ່ນການປິ່ນປົວພະຍາດຝີໝາກມ່ວງ ແມ່ນໃຊ້ຢາຫຍັງຈັ່ງຊີ້ ນີ້ເຮົາກໍມານຳສະເໜີເນາະ. ມີພະຍາດຫຍັງແດ່ ກໍຄື ລິມໂຟກຣານູໂລມາເນາະ ເວເນຣຽມເນາະ ກໍຄືພະຍາດຝີໝາກມ່ວງນີ້ແຫຼະ. ຝີໝາກມ່ວງເປັນພະຍາດແນວໃດ? ໜ້າຕາເປັນຈັ່ງໃດ? ຕິດແລ້ວ ບາງຄົນກໍບໍ່ຮູ້ເນາະ. ກໍບາງຄົນກໍເຄີຍເຊັກມາເບິ່ງວ່າເປັນອັນນີ້ພະຍາດຈັ່ງໃດ ກໍມີແຕ່ພິມຄຳວ່ານີ້ເນາະ ນີ້ແຫຼະ ພິມມາໃນຢູທູບ ຫຼືວ່າກູເກີເນາະ ຢູທູບບໍ່ໄດ້ເນາະ. ປຶບ ປຶບ ພິມມາກໍຊິເຫັນເນາະ ແຕ່ວ່າເຮົາຂຶ້ນໃນຢູທູບນີ້ມັນບໍ່ສາມາດເອົາຂຶ້ນໄດ້ເນາະ. ໃນການກິນຢາຄືຢາ ກິນຢາຫຍັງແດ່ຈັ່ງຊີ້ ກິນຢາໂດຊີຊິລິນເນາະ ຫຼືວ່າດັອກຊີໄຊຄລິນນັ້ນແຫຼະ ແລ້ວແຕ່ໃຜຊິອ່ານແບບນັ້ນເນາະ. ແລ້ວ 100 ມິລລິກຣາມ ຂະໜາດນັ້ນແມ່ນ 100 ມິລລິກຣາມເນາະ ກິນສອງເທື່ອຕໍ່ມື້ເນາະ ສອງເທື່ອຕໍ່ມື້ ກິນ 21 ມື້ເນາະ ຕິດຕໍ່ກັນ 21 ມື້. ມື້ນີ້ກິນອີກ ມື້ອື່ນກິນອີກ ກິນ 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 ກິນເນາະ ດັອກຊີຊິລິນ ສຳລັບຜູ້ໃດເປັນຝີໝາກມ່ວງເນາະ ສຳລັບຄົນເຈັບທົ່ວໄປເດີ. ສຳລັບພວກແມ່ໝອກແມ່ໝ້ານຫຍັງກໍເຂົາບໍ່ໃຫ້ກິນຢາຈຳພວກນີ້ ແມ່ນໃຫ້ກິນໃຊ້ຢາອື່ນເນາະ. ແລະ ຢາທີສອງກໍຄືຢາອາຊິໂທຣມິຊິນ 1 ກຣາມເນາະ ຂະໜາດ 1 ກຣາມ ອາຊິໂທຣມິຊິນ ຫຼືວ່າອາຊິໂທຣໄມຊິນເນາະ 1 ກຣາມ ກິນໜຶ່ງເທື່ອຕໍ່ອາທິດ ກິນ 3 ອາທິດເນາະ ກິນ 3 ອາທິດ. ແລ້ວ ຫຼືເຮົາຢາກໃຊ້ຢາທີ່ຕົວນີ້ກໍໄດ້ເນາະ ແຕ່ວ່າຕົວຢ່າງນີ້ບໍ່ມີຢານະ ໃຊ້ຢາຕົວນີ້ກໍໄດ້ ກໍຄືຢາເອຣິໂທຣມິຊິນ ຫຼືວ່າເອຣິໂທຣໄມຊິນເນາະ ແມ່ນ 500 ມິລລິກຣາມ ຂະໜາດ 500 ມິລລິກຣາມ ກິນສີ່ເທື່ອຕໍ່ມື້ ກິນ 21 ມື້ຕິດຕໍ່ກັນເນາະ ກິນໃຫ້ແມ່ນສີ່ເທື່ອ ກິນ 21 ມື້ຕິດຕໍ່ກັນເນາະ. ເອົາ ສະແດງວ່າຂໍຂອບໃຈທ່ານຜູ້ຊົມທີ່ຮັບຊົມມາຈຸດນີ້ເນາະ. ສຳລັບຢາກຮູ້ ຢາກຮຽນຮູ້ ຢາກເພີ່ມເຕີມແນວໃດ ຫຼືວ່າຢາກປຶກສາເພີ່ມເຕີມ ກະສາມາດເນາະ ກະສາມາດຕິດຕໍ່ໄດ້ ຫຼືສາມາດຄອມເມັນໄດ້ເນາະ ວ່າຢາ ທີ່ເຮົາຄືຢາຈຳພວກນີ້ແມ່ນສາມາດຊື້ຢູ່ໃສ ຫາໄດ້ຢູ່ໃສ ກະແມ່ນສາມາດທັກຫາເຮົາໄດ້ເນາະ. ສາມາດທັກຫາໃນຄອມເມັນໄດ້ ກໍຄືກໍມີເບີເຮົາເນາະ ໃນຄຳອະທິບາຍຊ່ອງເນາະ. ເບີເຮົາກໍ 960 ເນາະ 82346 ເນາະ. ນີ້ເບີເຮົາກໍສາມາດຕິດຕໍ່ໄດ້ ແລ້ວກໍສາມາດພົວພັນປຶກສາເພີ່ມເຕີມນຳເຮົາໄດ້ເນາະ ແມ່ນເຮົາເປັນພະຍາດຫຍັງເນາະ ແລ້ວເຮົາຊິແນະນຳເພີ່ມເຕີມເນາະ. ເອົາ ຂໍຂອບໃຈສຳລັບຜູ້ທີ່ເບິ່ງຮອດຈຸດນີ້ ກໍຢູ່ດີມີແຮງເນາະ ສຸຂະພາບແຂງແຮງເດີ. ເອົາ ຂໍຂອບໃຈ ຝາກກົດຕິດຕາມແດ່ເດີ ແລ້ວກະເບິ່ງຄລິບຕໍ່ໄປນຳກັນເນາະ. ຂໍຂອບໃຈ.